ລູກໃຫຍ່ນະບໍ່ເຫັນເລີຍ ຈັກໄປຕົກຢູ່ໃສ. ຕອນນີ້ ບ່າວພາງກັບອ້າຍຮຽງເພິ່ນລົງມາຮັບແລ້ວທຸກຄົນເດ້. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ EP ທີ 2. ທີແລກວ່າຊິລົງໄປພີ່ນ້ອງເອີຍ ໜຶ່ງມັນພໍສອງໂຕສາມໂຕໝູປ່ານັ້ນແຫຼະ ກໍເລີຍນອນຕໍ່ ເວົ້າງ່າຍຊະ. ດຽວຕອນເຊົ້າກັບຕອນດຶກຊິອອກໄປການໃຫ້ເດືອນດັບກ່ອນ ແລະ ມື້ອື່ນໂທຫາອ້າຍຮຽງກັບບ່າວພາງ ແລະ ໃຫ້ເຂົາເຈົ້າຂຶ້ນໄປເອົາໝູ ຂຶ້ນແຕ່ຕອນເຊົ້າໆເລີຍ. ດັງໄຟພີ່ນ້ອງເອີຍ ເອົາສົ້ງເອົາເສື້ອ ດຽວຄ້າງໄຟ ເພາະວ່າເຄື່ອງມັນປຽກເບິດເລີຍພີ່ນ້ອງເອີຍ. ຝົນຕົກສາມເທື່ອ ນາຍພານກໍບໍ່ໄດ້ເອົາເປ້ ເພາະວ່າເປ້ຖືແຕ່ອັນດຽວໃຫ້ລູກຊາຍ ເປ້ເບິດຂາດແລ້ວທຸກຄົນ ບໍ່ມີເປ້ແລ້ວ ຕ້ອງໄດ້ຊື້ໃໝ່. ດົນແລ້ວບໍ່ເຂົ້າປ່າ. ໂທໄດ້ບໍ່? ໂທຫາທີມງານກັນ. ທີແລກວ່າຊິລົງໄປພີ່ນ້ອງເອີຍ ຕອນນີ້ເວລາ 8 ໂມງກາຍແລ້ວ ແລະ ພໍດີສອງອ້າຍນ້ອງພໍໝູປ່າໂຕທີສອງ ໂຕທີສາມນັ້ນແຫຼະພີ່ນ້ອງເອີຍ ວ່າຊິລົງໄປ ເສຍດາຍ ແນວໃດກໍຕອນເຊົ້າມື້ອື່ນຊິລົງໄປ ແລະ ສອງມາແບບລົງໄປພຸ້ນອາໄສເວລາຫຼາຍຊົ່ວໂມງ ແລະ ຕອນເຊົ້າມື້ອື່ນເຮົາຊິໂທຫາອ້າຍຮຽງກັບບ່າວພາງ ໃຫ້ເຂົາເຈົ້າຂຶ້ນມາພ້ອມກັນເອົາລົງ ເພາະວ່າເຄື່ອງມັນໜັກ ແລະກະຍັງຊິໄປລັດໝູປ່າແດ່ ແລະຊິອອກໄປການແຖວດ່ານ ຢ້ານໝູປ່າຂຶ້ນອີກພີ່ນ້ອງເອີຍ. ພໍດີເອົາໄມ້ໄປປະໄວ້ເທິງໆ ພີ່ນ້ອງເອີຍ ຢ້ານສັດກິນ. ນີ້ ມາແລ້ວ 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 ໄດ້ຫາມແລ້ວ. ມື້ນີ້ອົດຫຼັບອົດນອນ ເຄື່ອງຂອງນະປຽກເບິດ ແລ້ວກໍຫາປັ່ນກິນເຂົ້າກິນນ້ຳ. ໂດຍ ໂດຍ. ນ້ຳກິນກໍຖືບໍ່ຫຼາຍ ຈຸດເຮົາຢູ່ນ້ຳກິນນີ້ບໍ່ມີເລີຍພີ່ນ້ອງເອີຍ. ນາຍພານເລາະໄປສອງຫ້ວຍສາມຫ້ວຍ ເລາະໄປມື້ນີ້ນ້ຳນະໝົດ ເຫັນແຕ່ໝູປ່າແມບ. ຖ້າເວລາເຮົາໄດ້ນົກໄດ້ກະຮອກນະ ໂອເຄຢູ່ເຮັດກິນ ໄດ້ສັດໃຫຍ່ນີ້ແລ້ວ ກໍຄືມື້ນີ້ມາແລ້ວ ແຕ່ວ່າບໍ່ໄດ້ກິນ ຕ້ອງໄດ້ກິນມື້ອື່ນ. ເຄື່ອງຂອງກໍປຽກພີ່ນ້ອງເອີຍ ຝົນຕົກ ແບບນີ້ແຫຼະຊີວິດນາຍພານ. ດຽວປັ່ນກິນເຂົ້າກິນນ້ຳຈ້ຳແຈ່ວ ກົບຂຽດກໍບໍ່ຢາກຫຼາຍປານໃດ. ປົກກະຕິຈຸດເຮົາຢູ່ນີ້ມີນ້ຳແລ້ວພີ່ນ້ອງ ປະມານເດືອນ 8 ເດືອນ 7 ເດືອນ 6. ປີນີ້ນະແລ້ງ ເສຍດາຍ ຂ້ອຍຍິງລັດນຳ ບໍ່ຖືກນຳໝູ. ພໍດີຂ້ອຍເຂົ້າໄປອີກ ຍັງພໍອີກໄດ໋ ແລ້ວກໍເລີຍບໍ່ໄດ້ຊ້ຳ ບໍ່ທັນໄດ້ຍິງ ແຕ່ໃຫ້ເດືອນນັບກ່ອນຊິອອກໄປການອີກ. ພໍກະຮອກສອງໂຕບໍ່ທັນໄດ້ຍິງຊ້ຳ ໄດ້ຕາກແຫ້ງບັດນີ້. ຂໍອະນຸຍາດໃສ່ແຕ່ຊົງ ຊົງເສື້ອປຽກໝົດ. ແມ່ນ ຝົນຕົກ ອີ່ຕົນອ້າຍເພິ່ນຢູ່ ເບິດສອງອ້າຍນ້ອງ ລູກອ່າວພີ່ນ້ອງເອີຍ ລູກລຸງ. ນອນບໍ່ຫຼັບ ຈັກຊິຫານອນບ່ອນໃດມື້ນີ້. ມາເດີພໍ່ແມ່ພີ່ນ້ອງ ກິນເຂົ້າ ປັ່ນກິນເຂົ້າຈ້ຳແຈ່ວ. ອ້າຍເພິ່ນນຳບໍ່ຢາກກິນເຂົ້າ ນ້ຳດື່ມກໍໝົດພີ່ນ້ອງເອີຍ. ຊວນກະຮອກສັດນ້ອຍກໍບໍ່ໄດ້ ຫາຈັບຂຽດກໍບໍ່ເຫັນ. ເມື່ອກີ້ນີ້ໄປໂທອ້າຍຮຽງ ໂທຫາອ້າຍຮຽງ ອ້າຍຮຽງເພິ່ນຮັບສາຍ ແລ້ວກໍຕອນເຊົ້າມື້ອື່ນໃຫ້ເອົາເຂົ້າເອົານ້ຳຂຶ້ນໄປລັດເຄິ່ງທາງຫັ້ນນະ ຊ ສ່ວນເຮົາຊິຫາມລົງ. ທີແລກວ່າຊິຄົວຢູ່ນີ້ ວາງແຜນ ນ້ຳຈຸດເຮົາຢູ່ນະບໍ່ມີເລີຍພີ່ນ້ອງເອີຍ ວ່າຊິຄົວໝູ ຫາຈຸດໃດມີນ້ຳກ່ອນ ໄປຄົວບ່ອນນອນ ໄປຄົວບ່ອນນ້ຳ ບ່ອນມີນ້ຳ ກິນສະອາດ ຢູ່ສະອາດ. ປັນກິນເຂົ້າ ດຽວພັກຜ່ອນແປັບດຽວ ໃຫ້ເດືອນດັບກ່ອນ ກໍຊິອອກໄປອີກໄດ໋. ກິນເຂົ້ານຳກັນພີ່ນ້ອງເອີຍ ຊີວິດນາຍພານແບບນີ້ແຫຼະ. ດຽວມື້ອື່ນໄດ້ກິນໜັງໝູ ໜັງກອບ ໃສ່ຈຸໃສ່ຈ້ຳ ເຮັດແຈ່ວແຊບໆ ເອົາໝູລົງຈາກພູເຂົາ ເອົາແຕ່ຊີ້ນລົງມາພີ່ນ້ອງ. ຖ້າວ່າລົງເປັນໂຕແບບນີ້ມັນຍາກ ແລ້ວກໍຊ່ອງມາມັນໜັກ ກໍແມ່ນຢູ່ໃດ໋. ຖ້າວ່າມີນ້ຳຈຸດເຮົາຢູ່ນີ້ ເຮົາຊິຄົວເອົາ ເອົາລົງເປັນໂຕມັນຍາກ. ຂໍເວລາກິນເຂົ້າກ່ອນພີ່ນ້ອງ ນ້ຳດື່ມກໍບໍ່ມີ. ພໍດີນອນຢາກຫຼັບພີ່ນ້ອງເອີຍ ຕື່ນ ຕອນນີ້ 1 ໂມງແລ້ວ ຕີ 1 ພີ່ນ້ອງເອີຍ 12 ໂມງກາຍ 1 ໂມງຫຍັງແລ້ວ ວ່າຊິນອນກໍນອນບໍ່ຫຼັບ ເຄື່ອງຂອງມັນປຽກພຸ້ນນະ ຊົງເສື້ອຕາກໄວ້ ດຽວຕອນເຊົ້າຈັກໜ້ອຍເກັບເອົາ. ສະບາຍດີ. ພໍດີນອນຄັກເນາະ. ແມ່ນ. ອ້າຍເພິ່ນບໍ່ໄດ້ກິນເຂົ້າຊ້ຳ ເຂົ້ານະຍັງຢູ່ເດ້ ບໍ່ມີນ້ຳດື່ມ ຈຸດເຮົາຢູ່ນະບໍ່ມີນ້ຳ. ໝັ້ນໃຈຈັກເປີເຊັນອີກບັດນີ້? ຄັກອີ່ຫຼີ ມາລອບນີ້ພໍສັດເນາະ. ແມ່ນ. ຈົນບໍ່ຢາກກັບ. ຫາໝູສອງຄົນ ພໍດີບັງເອີນໄປພໍໝູປ່າສອງໂຕອີກ ທີແລກວ່າຊິລົງໄປ ພໍສັດແລ້ວຈົນບໍ່ຢາກລົງ ພີ່ນ້ອງເອີຍ. ຄິດວ່າຊິລົງ ແທ້ຈິງນະນອນ ແລ້ວກໍນອນພັກຜ່ອນ ເອົາເຫື່ອເອົາແຮງ ຕອນເຊົ້າຊິເອົາໝູປ່າລົງ ຫາກິນກ່ອນ ເພາະວ່າສັດມັນຫຼາຍ ຈຸດເຮົາຢູ່ນະ ບໍ່ມີໃຜຂຶ້ນມາ. ແລ້ວກໍໂຊກດີບັງເອີນຝົນຕົກສອງເທື່ອສາມເທື່ອ ກໍເລີຍຢູ່ຕໍ່ນະ ອອກໄປການຕໍ່. ຕອນນີ້ຊິອອກໄປ ດຽວຕິດຕາມຊົມເດີພໍ່ແມ່ພີ່ນ້ອງ ຊິອອກໄປອີກ. ເມື່ອຍພີ່ນ້ອງເອີຍ ເລາະໄປເລາະມາ ບໍ່ໄດ້ພໍຫຍັງເລີຍ ບໍ່ເຫັນຮອດໜູ ບໍ່ເຫັນ ບໍ່ໄດ້ພໍຊ້ຳໝູ ຈັກມັນໄປທາງໃດແລ້ວ. 4 ໂມງຫຍັງແລ້ວ ຍັງອີກຊົ່ວໂມງປາຍ ຊົ່ວໂມງປາຍ ຫຼືວ່າ 2 ຊົ່ວໂມງ ແຈ້ງແລ້ວພີ່ນ້ອງເອີຍ. ດຽວຫາພັກຜ່ອນກ່ອນ. ຕອນເຊົ້າໆ ຊິອອກໄປລັດເຊົ້າ ຍິງກະຮອກ ຍິງສັດໃຫຍ່ນີ້ແຫຼະ ສັດນ້ອຍ ພໍຫຍັງກໍເອົາ ບໍ່ໄດ້ກໍຢ່າ. ສະບາຍດີຕອນເຊົ້າໆອີກ ພີ່ນ້ອງເອີຍ ສະບາຍດີອີກຄັ້ງໜຶ່ງ. ພໍດີສຽງນົກແຊວໆ ດຽວຫາກິນຕອນເຊົ້າອີກທຸກຄົນເດ້. ປາການກໍບໍ່ເຫັນ ບໍ່ໄດ້ຕົວຫຍັງເລີຍ. ພໍດີເຮົາຊິອອກລັດເສົາອີກ. ນ້ຳໝູປ່າພີ່ນ້ອງເອີຍ ຍັງໃໝ່ອີ່ຫຼີ. ໝູປ່າ ແລະກໍລູກມັນຍັງນ້ອຍ ລູກປະມານສີ່ໂຕຫ້າໂຕນີ້ແຫຼະ. ໝູປ່າມັນໄປກັບລູກມັນພີ່ນ້ອງເອີຍ. ເມື່ອຍເລາະແລ້ວພີ່ນ້ອງເອີຍ ໝູຕິດກິນ ມັນໄປໄກແລ້ວ. ໄປເບິ່ງຍິງໝູປ່າເມື່ອຄືນນີ້ພີ່ນ້ອງເອີຍ ຍິງໂຕທີສອງ ສົງໄສບໍ່ຖືກຢູ່. ຈຸດນີ້ແຫຼະໝູພີ່ນ້ອງເອີຍ ແລ້ວກໍມາແລ່ນໄປພຸ້ນ ນາຍພານກ່ຽວໄປພຸ້ນລັດ ພໍດີໄດ້ຍິງ. ຍິງແບບຍິງມົວໆນະ ຍິງສັບໃສ່ເລີຍ. ຂ້ອຍລົງມາແຕ່ພຸ້ນພີ່ນ້ອງເອີຍ ແລ້ວຂ້ອຍຢູ່ຈຸດນີ້ ໝູ່ປ່ານະຈຸດນີ້ແຫຼະພີ່ນ້ອງເອີຍ ລະຫວ່າງນີ້ ແລ້ວມັນຢູ່ ແລ້ວຂ້ອຍສັບໃສ່ຈຸດນີ້ແຫຼະ ບໍ່ຖືກ. ບັງເອີນພີ່ນ້ອງ ສອງຄົນນະຫາໝູແດ່ ພໍດີໝູປ່ານະລັດທາງ ເສຍດາຍຍິງບໍ່ໄດ້ ເກືອບໄດ້ໂຕທີສອງ. ລູກໃຫຍ່ນະບໍ່ເຫັນເລີຍ ຈັກໄປຕົກຢູ່ໃສ. ພໍດີລັດຍິງອີກ ບໍ່ທັນໄດ້ຍິງ ໄປໄວຂະໜາດ. ມີຂໍ້ເສຍພີ່ນ້ອງເອີຍ ບໍ່ໄຫວກັບທາກນັ້ນແຫຼະ ສອງສາມໂຕ ທາກກິນເລືອດ. ຂະໜາດຝົນບໍ່ຕົກເດ້ ຝົນຕົກນີ້ ໂອ້ຍ ຫຼາຍອີ່ຫຼີທາກ. ເພິ່ນມາຮອດກ່ອນເດ້ ອ້າຍເພິ່ນມາຮອດກ່ອນ ຢ້ານຊ່ວຍ. ນີ້ແຫຼະໝູປ່າພີ່ນ້ອງເອີຍ ໝູປ່າໂຕໃຫຍ່ ນີ້. ໂອ້ ໂອ້ ຮອດມື້ໂຊກພີ່ນ້ອງເອີຍ ໄປຫາກິນແບບນີ້ມີລຸ້ນຢູ່ເດ້. ທີແລກວ່າຊິເອົາລົງມື້ຄືນນີ້ພີ່ນ້ອງ ແຕ່ວ່າໝູປ່າເອົາໄປເອົາມາ ສຸດທ້າຍໝູປ່ານັ້ນໜັກຢູ່ ນ້ຳໜັກ ແລ້ວກໍເລີຍອອກໄປການຕໍ່ ແລ້ວຊ່ວງມານະເຮົານະພໍສັດຢູ່ເດ້. ຝົນຕົກແບບນີ້ມີລຸ້ນຢູ່ໄປຫາກິນ ບໍ່ໄດ້ສັດໃຫຍ່ກໍໄດ້ສັດນ້ອຍ. ຄືມື້ຄືນນີ້ ໂອ້ ພໍໝູປ່າເກືອບໄດ້ໂຕທີສອງ. ໂອເຄເລີຍ ໄປ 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 ຈັກໜ້ອຍໝູປ່າເນົ່າເດ້. ໂອ້ຍ ເມື່ອຍເດ້. ບໍ່ໄດ້ພໍຫຍັງເລີຍບໍ່? ບໍ່. ເອົ້າ ຄືໄດ້ຍິນເຈົ້າໄອ ເຈົ້າຍິງກະຮອກບໍ່? ໜັກພີ່ນ້ອງເອີຍ ທີແລກກໍຄິດວ່າບໍ່ໜັກ ຈັກຮອດຈັກບໍ່ຮອດເຊເນາະ. ສາມສີ່ເທື່ອພັກຜ່ອນພີ່ນ້ອງເອີຍ ເຈັບ ຍອມຮັບວ່າໜັກ. ທີແລກວ່າຊິເອົາຊີ້ນເອົາລົງໄພລາວ ໃສ່ຖົງໃສ່ກະສອບ ແຕ່ວ່າອ້າຍຮຽງວ່າຂຶ້ນໄປລັດເອົາ ເພາະວ່າເທິງໆນະບໍ່ມີນ້ຳ ແຖວໆເຮົາຢູ່ນະບໍ່ມີນ້ຳ. ຈັ່ງໃດກໍລົງຮອດພຸ້ນໄປກິນບ່ອນທ່າເຮືອນັ້ນແຫຼະ. ແນວໃດ? ເມື່ອຍ ເມື່ອຍ ບໍ່ໄດ້ຫຼັບບໍ່ໄດ້ນອນເລີຍຄືນນີ້. ແມ່ນ. ໄປການ. ໃຄແຕ່ບໍ່ໄດ້ສອງໂຕເນາະ. ແມ່ນ. ໄດ້ສອງໂຕນີ້ບໍ່ເອົາແຫຼະ ເອົາລົງບໍ່ໄດ້ນະ. ຂະໜາດໂຕດຽວລະບໍ່ໄຫວສອງຄົນ. ເຂົາເຈົ້າກຳລັງຂຶ້ນມາຮອດເລີຍ. ຕອນນີ້ ໃນລະພາງມັນ ເກັບບໍ່ພິມຖ່າຍເຕັ້ນຢ່າງໃດ. ບ່າວພາງກັບອ້າຍຮຽງເພິ່ນລົງມາຮັບແລ້ວທຸກຄົນເດ້. ໃຄດອກ ຊາວໜຸ່ມ. ຊາວໜຸ່ມຄັກດອກ ບໍ່ຄືຄົນເຖົ້ານີ້ ໄວລຸ້ນໜັກກວ່ານີ້ກໍໄດ້. ໄປ ໄປ ບ່າວພາງໄປ. ສະຫຼັບປັບປ່ຽນເອົາພີ່ນ້ອງເອີຍ ໃຜເມື່ອຍກໍປ່ຽນເອົາ ສີ່ຄົນແລ້ວບໍ່ຢ້ານ 100 ໂລກໍບໍ່ຢ້ານ. ທີ່ ໃຄແຕ່ວ່າຝົນບໍ່ຕົກຕອນເຊົ້າ. ຕົກແຕ່ວານ ມື້ນີ້ຝົນບໍ່ຕົກ ຍັງໄຄຢູ່ເດ້. ເບິ່ງມາແຕ່ເດີ ແຕ່ງວດລະ ເດີນຊາ ຕອນເຊົ້າໆ ວິວງາມຂະໜາດ. ພຸ້ນລະຊິລົງໄປພີ່ນ້ອງເອີຍ ຍັງອີກກິໂລປາຍ. ເຮັດ ບ່າວພາງເຮັດ ມາຮອດເຮືອນຈັກໜ້ອຍ ເມຍຫອມແກ້ມໂລດ. ລະແກເຮັດອັນກາງແກ. ປ່ຽນເອົາ ເມື່ອຍ. ລະແກເຮັດອັນ ປ່ຽນກັນຖືເອົາ. ເຮັດ ບ່າວພາງເຮັດ ມາຮອດເຮືອນເມຍຫອມແກ້ມ. ໄປຫາມແລ້ວບ່າວພາງ. ເກັ່ງເລີຍໄວລຸ້ນສອງຄົນ. ນອນພັກຜ່ອນ ແລ້ວກໍອອກໄປການ ບໍ່ເຫັນຫຍັງເລີຍ ເມື່ອຍ ເຈັບເບິດບ່າໄຫຼ່ ຕົ້ນໂຕ. ດົນແລ້ວບໍ່ໄດ້ຖືສັດໃຫຍ່ແບບນີ້ ບໍ່ໄດ້ຫາມ ປ່ຽນແລ້ວ. ປ່ຽນກັນຖືພີ່ນ້ອງເອີຍ ປ່ຽນກັນຫາມ. ກຽນລະນາພາງ. ລົງມາຮອດພີ່ນ້ອງເອີຍ. ໄປ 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 ພາງໄປ. ພາຍເອົາບໍ່ພາງ ພາຍເອົາບໍ່? ພາຍເອົາກໍໄດ້ ພາຍໂລດ. ຄົນຍັງມີເຫື່ອມີແຮງຢູ່ ພາຍເອົາໂລດ. ໄວ ຂຶ້ນກໍຂຶ້ນຍາກເນາະ ບັດລົງກໍລົງຍາກນັ້ນແຫຼະນີ້. ຕອນນີ້ລົງມາຮອດແລ້ວ ແຕ່ບ່າວພາງເອົານ້ຳ ອົດນ້ຳຄືນນີ້ ບໍ່ມີນ້ຳດື່ມນະ. ເຂົ້ານີ້ອົດໄດ້ຢູ່ ແຕ່ວ່ານ້ຳນີ້ ແຕ່ພາເດີນອົດບໍ່ໄດ້. ອນພີ່ນ້ອງເອີຍ ລົງມາຮອດພໍດີອາບນ້ຳປຶບ ຕອນນີ້ຍັງບໍ່ທັນໄດ້ກິນເຂົ້າ ໃຫ້ທີມງານກະກຽມດັງໄຟ. ກໍສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ຂໍໃຫ້ສຸຂະພາບເຂັ້ມແຂງ ຢາມພີ່ຢາມນ້ອງກໍຂໍໃຫ້ຕະຫຼອດປອດໄພ ຖືກເລກຖືກເບີ ຫາເງິນຂໍໃຫ້ໄດ້ຫຼາຍກວ່າເກົ່າ. ໄປພໍ້ກັນວິດີໂອໜ້າ ບາຍ.